ມືຈັກສອງ ຊ່ອຍໃຫ້ມັນແລ້ວ. ຊ່ອຍລູກ ແຕ່ເບື້ອງນີ້ກໍຍັງໄຄ ແຕ່ຍັງແຕ່ດ້ານນັ້ນ. ຊ່ອຍລູກກ່ອນໃຫ້ມັນແລ້ວຈັກໜ້ອຍ ພໍໄຄ. ຖ້າມັນເຮັດໄດ້ຫັ້ນແຫຼະ ແຕ່ຄືຊ່າງເພິ່ນກໍບໍ່ຄືດອກ ເຮົາກໍເຮັດເອງນີ້. ໂດຍ ກາບສະຫວັດດີ ແລະ ສະບາຍດີເດີ ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມບ່າວເກັ່ງພີ່ນ້ອງ. ມາມື້ນີ້ກະມາຜູ້ດຽວພີ່ນ້ອງເອີຍ ຄືເກົ່າ ແຕ່ແປກໆແຕ່ເກົ່າຫຼາຍ ມາກັບແຕ່ນ້ອງລາຕີ ດຽວນີ້ມາຖ່າຍຄລິບຜູ້ດຽວ ຮຽນເປີດກ້ອງແດ່. ມື້ນີ້ກໍມາເປີດຄລິບຢູ່ເຮືອນເອື້ອຍແຫຼມມື້ນີ້ ນ້ອງລາຕີເພິ່ນກະຢູ່ເຮືອນແມ່ເຖົ້າພຸ້ນແຫຼະ ຄືວ່າຊິພາກັນມ້ຽນເຮືອນມ້ຽນຊານນີ້ແຫຼະ ເພາະວ່າໃກ້ຊິຮອດມື້ຂຶ້ນເຮືອນແລ້ວ ພາກັນກວາດເຮືອນກວາດຫຍັງຫັ້ນແຫຼະ. ບ່າວເກັ່ງກໍເລີຍຖືໂອກາດມາຊ່ອຍວຽກເອື້ອຍແດ່ ເພິ່ນກຳລັງເທຄານຮົ້ວເຮືອນນີ້ແຫຼະ ກະພໍດີພໍ່ມາແຕ່ບ້ານແດ່ ກະພໍດີໄດ້ຄົນຊ່ອຍ ຊ່ອຍກັນກັບຜົວເພິ່ນແດ່ ກະເລີຍໄດ້ມາຊ່ອຍເພິ່ນມື້ນີ້ກໍໄດ້ ພໍດີວ່າງ. ມີແຕ່ວ່າໄປເບິ່ງນຳເພິ່ນພຸ້ນແຫຼະ ເພິ່ນກຳລັງສ້ານປູນຢູ່ດຽວນີ້ກໍໄດ້. ໂດຍ ທາງພີ່ອ້າຍເພິ່ນກຳລັງສ້ານປູນ ຕຽມໄປໃສ່ບ່ອນເຮັດບ່ອນເທພຸ້ນແຫຼະ. ປາດ ໂຕງົວພຸ້ນ ມາແຕ່ໃສຄືຫຼາຍແທ້ພຸ້ນ. ງົວເຂົາມາຫາກິນຫຍ້າແຖວບ້ານໄຊບູນນີ້ ເພາະວ່າຄົນທັນໄດ້ຢູ່ທາງນັ້ນ ທາງຫຼັງໆ ເບິ່ງ ກຳລັງສ້ານປູນ. ໂອ້ ງົວກໍໄດ້. ມາເບິ່ງບ່ອນເພິ່ນເທຄານໄວ້ມື້ກ່ອນ ມື້ໜ້າກໍມາຊ່ອຍເພິ່ນໜ້ອຍໜຶ່ງ ຈົນວ່າມືດແລ້ວຈຶ່ງໄດ້ມາຊ່ອຍ ບໍ່ມີເວລາມາ ມີແຕ່ໄປທາງອື່ນ. ກຳລັງແຕ່ຕັ້ງເສົາພຸ້ນ ແລ້ວກໍບໍ່ໄດ້ສູ່ມາເລີຍ. ປາດ ໂຕໄດ້ຫຼາຍເຕີບເລີຍພີ່ນ້ອງເອີຍ. ໄດ້ຂ້າງໜຶ່ງແລ້ວ ຂຶ້ນໄປຮອດຂ້າງນັ້ນແຫຼະພຸ້ນ ທາງນີ້ກໍໄດ້ ສຸດຂ້າງໜຶ່ງແຫຼະ. ຄານກໍຄານໃຫຍ່ເຕີບນະ ພໍດີ. ທາງລຸ່ມນີ້ກໍຊິວ່າເປືອງປູນກໍບໍ່ແມ່ນພີ່ນ້ອງ ເພາະວ່າຕັ້ງໃຈເອົາໃຫຍ່ແດ່ ເພາະວ່າມັນເປັນແບບວ່າ ພື້ນແຖວນີ້ນະ ເຮົາໄດ້ເທຄານມັນແບບບໍ່ຢາກຈຸດິນປານໃດ ກໍເລີຍຄານໃຫຍ່ໆແດ່ ກະຖົມຄານໜ້ອຍໜຶ່ງ ຄານກະຊິພູຢູ່ເທິງຫຼາຍ ກໍເລີຍໄດ້ເທໃຫຍ່ໄວ້ ເພາະຢ້ານມັນກົ່ນຫັ້ນນະ. ສຸດທາງນັ້ນກໍໄດ້. ທາງນີ້ເອື້ອຍແຫຼມກໍໄລ່ງົວຢູ່ ເພາະວ່າຮົ້ວບໍ່ທັນແລ້ວ ງົວເຂົ້າກິນເຄື່ອງປູກແຖວເຮືອນກໍເຕັມຢູ່. ປາດໂທ້ ໄປເຂົ້າສວນນັ້ນຕໍ່ງົວກໍໄດ້ ນີ້. ສະບາຍດີ. ພໍ້ຊ່ອງບ່າວເກັ່ງໄດ້ພີ່ນ້ອງ ແມ່ນ ເຮັດຮົ້ວຢູ່ເຮືອນ ຊ່ວງນີ້ເທຄານຮົ້ວ. ປາດໂທ້ເນາະ ແໜ້ນໜາເນາະ. ເພາະວ່າຄານທາງລຸ່ມນະ ເຮັດໃຫ້ມັນໃຫຍ່ແດ່ ແມ່ນ ພີ່ນ້ອງເອີຍ ເພາະວ່າກໍປະມານ 20 ເຊັນນີ້ແຫຼະເນາະ 18 ເຊັນ ປະມານ 18 ເຊັນ 18 ຄວາມໜ້າກວ້າງ ແຕ່ໜ້າຍາວຊິປະມານ 20 ແຫຼະ. ແລ້ວກໍພໍດີທັງໜ້າຍາວລົງ ສ່ຳກັບແປ້ນໄມ້ເຮົາແຫຼະ 20 ເຊັນເນາະ. ແມ່ນໆ ໄມ້ແຜ່ນໜຶ່ງຫັ້ນແຫຼະພີ່ນ້ອງ. ເພິ່ນແນມເຫັນກໍຊິວ່າມັນຄືໃຫຍ່ແລ້ວ ເພາະວ່າມັນພູຢູ່ເທິງດິນ. ແມ່ນຫັ້ນແຫຼະ. ເພາະວ່າ ມັນເປັນດິນບໍ່ຢາກພຽງ ຖ້າມັນທັງລົງເຄິ່ງໜຶ່ງ ແມ່ນ ກໍຊິບໍ່ໃຫຍ່ ແຕ່ວ່າຫວ່າງໃດດິນມັນອັນນັ້ນກໍຈົມຢູ່ດິນເຄິ່ງໜຶ່ງ ຫວ່າງໃດດິນອັນນັ້ນກໍຈົມຢູ່ເທິງ ພູຢູ່ເທິງມັນກໍຄືໃຫຍ່. ໂດຍ ເພາະວ່າ ປູນຫາກະເບິດປະມານ 12 ສອບ 12 ສອບ ຫາກະໄປຮອດພຸ້ນແລ້ວ 12 ສອບ ກະວ່າຊິເບິດເທົ່າໃດ ຮອດບໍ່ 17 18 ຫຼື 20 ປະມານນັ້ນແຫຼະ ປະມານ 17 18 ພຸ້ນແຫຼະ. ໂດຍ ມີໄລ່ໄວ້ປະມານ 15 16 ສອບ ມັນກໍຂຶ້ນກັບເຮົາອັນເທ ເທຄານ ເທແນວນີ້ກໍດີ ເພາະວ່າອະນາຄົດຢ້ານນ້ຳເຊາະພື້ນມັນ ແມ່ນ ມັນກະ ຢ້ານມັນຫັກລົງຫັ້ນນະ ຢ້ານມັນປີ້ນ ຄືເພິ່ນວ່າແຫຼະ. ແມ່ນ ມັນຊິກົ່ນ ເພາະວ່າມັນກະຮັບນ້ຳໜັກອັນກ້ອນອິດບລັອກຫັ້ນນະ. ປ້າ ນ້ຳໜັກບລັອກໄປຮອດເທິງພຸ້ນ ແຕ່ລະຫ້ອງເນາະ ໜັກໄດ໋. ເລີຍ ແບບວ່າ ຄານມັນແໜ້ນມັນກໍຢູ່ຫັ້ນແຫຼະເນາະ. ແມ່ນ ແບບວ່າບໍ່ຢາກໃຫ້ເພິ່ນຕັດບລັອກພີ່ນ້ອງ ກໍເລີຍກໍ່ແບບຈັບລະດັບໃຫ້ເພິ່ນເອົາພໍດີຫົວບລັອກນະ ພໍດີພຽງເສົາ ແຕ່ຄານຫັ້ນພໍດີຫົວເສົາ ເພາະວ່າຊິມາຕັດນີ້ກໍບໍ່ໄຫວດອກ. ເຮົາມັນກາຍເສົາຂຶ້ນ ເຮົາກໍເທຄານຍາກ ເທບໍ່ໄດ້ ກໍເລີຍໄລ່ໃຫ້ສ່ຳນັ້ນ ມັນກໍເລີຍຍົກສູງແດ່. ແຕ່ເຊົ້າພຸ້ນກັບພໍ່ກະ ໂດຍ ຕື່ນມາແຕ່ 5 ໂມງເຄິ່ງ. ປາດ ພໍ່ເພິ່ນກະໄປຫາຊ້ອນດິນຊາຍ ຄົນປູນໃຫ້ ຂ້ອຍກະໜຶ້ງເຂົ້າ ໜຶ້ງເຂົ້າແລ້ວ ແລ້ວກະມາເຮັດຊ່ອຍກັນ. ພັດມີພໍ່ອ້າຍເທວມາກະຕອນສາຍ 7 ໂມງເຄິ່ງມາ ພໍ່ອ້າຍເທວກະເທຊ່ອຍ ເທຊ່ອຍແລ້ວເພິ່ນຢາກນອນແຮງ ເພິ່ນມາເຮັດແຕ່ວຽກແຈ້ງ ເພິ່ນກະມາເທຊ່ອຍ ແລ້ວເພິ່ນກະໄປນອນ ແລ້ວຂ້ອຍກັບອີ່ພໍ່ກະເຮັດວຽກຕໍ່. ໂດຍ ປ້າ ຈຳພໍແລ້ວ ຈັ່ງວ່າຢືມໂຄມ ເຫັນຢືມໂຄມວ່າ ຈົນບໍ່ໄດ້ໄປທາງໃດ ບໍ່ໄດ້ຖ້ວຍໜ້າຮອດຫວີຜົມ ພີ່ນ້ອງເອີຍ. ໂດຍ ເບິ່ງແດ່ ງົວຫຼາຍແນວນີ້ແຫຼະ ກໍເລີຍ ງົວຫຼາຍເນາະ. ໂອ້ ທາງນັ້ນເຂົ້າເຕັມຢູ່ເດ້. ໄປເລາະເບິ່ງທາງບ່ອນເທຄານກ່ອນ. ມາຮອດທາງນີ້ແລ້ວ ທາງແຖວໂຄ້ງມານີ້ກໍເກັບໄມ້ຂາດແຖວເຮືອນຄົວແຫຼະ. ໄດ້ຢູ່ດອກ ສ່ຳນີ້ໂຄ້ງໃຫຍ່ເຕີບແລ້ວ. ນີ້ທາງໜ້າເນາະ ທັນໄດ້ເທເນາະ ຈົ່ງທາງລົດ ຈົ່ງໄວ້ລົດ ຫີນເບິດ ຖ້າສັ່ງຫີນມື້ນີ້ ແຕ່ເພິ່ນບໍ່ທັນມາສົ່ງ. ໃຫ້ເຂົາສົ່ງຫີນແດ່ ພໍດີເທແລ້ວນີ້ກໍພໍດີເບິດ. ກໍມື້ອື່ນບໍ່ໄດ້ບັດນີ້ ຫີນກໍເບິດ. ແນວນັ້ນແຫຼະພີ່ນ້ອງ ບ່າວເກັ່ງກໍບໍ່ໄດ້ສູ່ເຂົາມາ ແຕ່ພາກັນໄປວຽກ. ເພິ່ນກໍມີວຽກພີ່ນ້ອງເອີຍ ນ້ອງກໍມີວຽກໄປຊ່ອຍທາງນັ້ນທາງນີ້ແດ່ ກໍບໍ່ເປັນຫຍັງ ເພາະວ່າຊ່ວງຕັ້ງເສົານຳບ່າວເກັ່ງເພິ່ນມາເຮັດໃຫ້ແລ້ວ ແຕ່ໂຕນີ້ກໍເຮົາເຮັດພໍໄປໄດ້ຫັ້ນນະ. ໂດຍ ຄັນຈັບລະດັບນັ້ນນີ້ ພັດຢ້ານມັນບໍ່ທ່ຽງບໍ່ເຊິ່ງຄັກ ບ່າວເກັ່ງເພິ່ນມາແທກ ຈັບປະໄວ້ໃຫ້ແລ້ວກໍໄປ. ພໍດີວ່າພໍ່ເພິ່ນລົງມາຊື້ເຂົ້າປຸ້ນ ກະຢູ່ອີກຈັກມື້ສອງມື້ພຸ້ນແຫຼະ ມັນກະຊິຫຍັບໄປ ລາວກໍມັດ ລາວຫັ້ນແຫຼະມັດເຫຼັກໃຫ້ນະ. ກໍຄືຊິແລ້ວຢູ່ແນວເນາະ ເພື່ອລາວເມືອ ເພື່ອລາວເມືອກໍຊິແລ້ວຢູ່. ມີແຕ່ຂ້ອຍກໍ່ເອົາບາດນີ້ ພໍດີເສົາກໍບໍ່ແມ່ນລະດັບໜ້ານ້ຳພີ່ນ້ອງ ລະດັບໜ້າດິນ ເອົາຕາມລະດັບດິນ ແທກຫົວເອົາ ເພາະວ່າດິນບໍ່ພຽງກັນ ເສົາເຮົາມັນມີແຕ່ 2 ແມັດນີ້. ປ້າ ແຕ່ມື້ນີ້ຄານປູນ ເສົານີ້ຊິໜ້າ 10 ພີ່ນ້ອງ ຕາມທີ່ບ່າວເກັ່ງແທກຕັ້ງແຕ່ມາຕັ້ງໄວ້ນະ ໜ້າ 10 ເພື່ອເທອອກ. ເຫຼັກມັນເຮົາຊິບໍ່ໄດ້ເຈາະເນາະບ່າວເກັ່ງ ເພາະວ່າເສົາມັນກໍບໍ່ໃຫຍ່ປານໃດ. ແມ່ນ ຄັນເຈາະມັນກໍແຕກແລ້ວພີ່ນ້ອງ ສີ່ເສັ້ນ ຫຼືວ່າເຈາະສອງ ອັນນີ້ເຮົາບໍ່ໄດ້ເຈາະ ມີແຕ່ເອົາທາງຂ້າງມັນເລີຍ. ມັນຄູ່ມື້ນີ້ບໍ່ເຈາະກໍໄດ້ ຢາກໃຫ້ມັນໂອມເຫຼັກແດ່ ມັນກໍເລີຍໃຫຍ່ອອກທາງຂ້າງແດ່ໜ້ອຍໜຶ່ງ. ເອົາດິນໂອບເຫຼັກໄວ້ເລີຍ. ແມ່ນ ປູນໂອບເຫຼັກ ຄັນຊັ້ນມັນກໍຊິເຂົ້າໝ້ຽງໄດ້ ຄັນຝົນຕົກ. ແມ່ນຫັ້ນແຫຼະ ເຂົ້າໝ້ຽງໄດ້ເຫຼັກນະ. ກໍພໍດີລະ ສ່ຳນີ້ບໍ່ໃຫຍ່ບໍ່ນ້ອຍ. ແມ່ນ ພໍດີໂອບ ເພາະວ່າຄານເຮົາກໍບໍ່ໄດ້ຊີເດ້ ເສົານ້ອຍເຮົາຊີບໍ່ໄດ້ ເສົາສຳເລັດຮູບ. ເລັ່ງເຮັດໃຫ້ມື້ໜຶ່ງໃຫ້ໄດ້ຍ້າຍໄມ້. ມື້ໜຶ່ງຈັກຫ້ອງ? 10 ປາຍ. ປ້າ ໜຶ່ງ ສອງ 14 ສະແດງວ່າສຸດຕອນໜຶ່ງເນາະ ສຸດຕອນໜຶ່ງ. 45 ຕອນລ່ອງນັ້ນແຫຼະ. ພໍດີສຸດຕອນໜຶ່ງ ຂ້າງໜຶ່ງຂອງຕອນ. ເພາະວ່າໄມ້ບໍ່ຫຼາຍ ກໍເລີຍເອົາແຫ້ງສະໝັງ ແລ້ວກໍແກະແບບນັ້ນແຫຼະ. ໂດຍ ງ່າຍໆ ພໍທ່ຽວກໍຈົນຊິບໍ່ມີເວລານອນ ຫາກໍນອນພັກຜ່ອນໜ້ອຍໜຶ່ງ ເຮັດວຽກຕໍ່ ບໍ່ໄດ້ຖ່າຍຄລິບເລີຍ ບໍ່ໄດ້ອອກໄປທາງເຮືອນ ລູກກໍບໍ່ໄດ້ໄປ ມຸງຫຼັງຄາແລ້ວບໍ່? ຍັງ. ຖ້າໄດ້ຂຶ້ນຫຼັງຄາບໍ່? ຍັງ ຍັງ ມີແຕ່ມື້ອື່ນມື້ຮືພຸ້ນແຫຼະ. ປ້າ ເພິ່ນເປີດເພງທາງນັ້ນບໍ່ເຂົ້າກ້ອງຫາບໍ່ເນາະ? ຈັກເພິ່ນຈັກງານຫຍັງຢູ່ໃນບ້ານພຸ້ນ. ໂອ້ ບໍ່ເຂົ້າດອກ ໄກ ເຂົ້າ ເພງ ເພິ່ນເປີດເພງ. ໜ້າແຫ້ງໜ້າໄໝ້ບໍ່ໄດ້ ໃຫ້ມັນແຫ້ງ ນັ້ນ ແລ້ວມາໃກ້ ໄວ້ ຫີນກ້ອນບັກໃຫຍ່. ໄປຫາຊ້ອນປູນຊ່ອຍກັນບາດນີ້ ຊິໄປຊ້ອນປູນຊ່ອຍເພິ່ນຢູ່ພຸ້ນແຫຼະ ເພິ່ນຢູ່ກອງພຸ້ນ. ມາຊ້ອນ ແລ່ນໄປໄລ່ງົວ ງົວເຂົ້າກິນນີ້ ຢຽບປະມານຮູ້ຈັກວ່າ ດີແຕ່ບໍ່ມາຢຽບທາງມັນແລ້ວນະ. ໂຕນີ້ບໍ່ໄດ້ຢຽບ ຢຽບ ຄັກ ມີຄວັນໃຫຍ່ນີ້ແຫຼະທຸກຄົນ. ພໍບໍ່? ແຕ່ເກົ່າມາຊ່ອຍເອື້ອຍແຕ່ລະມື້ນະ ມືດພີ່ນ້ອງເອີຍ ຈົນຮອດ 8 ໂມງກາງຄືນລາງເທື່ອກໍໄດ້ ພໍດີຊ່ວງຖືກຊ່ວງບຸນງານທາດແດ່ ຊ່ວງນັ້ນກໍໄດ້ ແຕ່ບໍ່ໄດ້ໄປຈົນເທົ່າຮອດມື້ແທ້ມັນຈັ່ງໄດ້ໄປເຮັດວຽກພ້າວ ມັນແລ້ວ ມັນໄດ້ມ້າງຮົ້ວແລ້ວ ບໍ່ມີແນວຂັງເຄື່ອງຂັງຫຍັງໃນເຮືອນນີ້. ງົວນັ້ນກີ້ນີ້ກໍແລ່ນເຂົ້າມາເປັນຝູງໜຶ່ງບັກໃຫຍ່ ຢຽບບົນເທຄາແລ້ວເປັນຮູເປັນຮູຢູ່ ແລ່ນໄປຫາຢາຢູ່. ເຮັດໄປເທື່ອລະໜ້ອຍພີ່ນ້ອງເອີຍ ກ້ອຍປູນກໍໄປເທື່ອລະເຄິ່ງ ຈັ່ງເມື່ອຍພຸ້ນ. ແມ່ແຫຼມກຳລັງເທທາງນັ້ນ ເຮືອນກໍຄືເຫັນນີ້ແຫຼະພີ່ນ້ອງເອີຍ ຢ່າວ່າກັນເດີ ເພາະວ່າມັນທັນໄດ້ມີເວລາເກັບ ມື້ໃດຄືເພິ່ນເວົ້າແຫຼະ ລຸກຕັ້ງແຕ່ 5 ໂມງ ຟ້າວເຮັດວຽກໃຫ້ມັນແລ້ວ ໃຫ້ເຫັນຫົວ ເຄື່ອງຂອງກໍຍັງຢາຍຢູ່ ໃນຫົວກໍໄດ້ 4 ໂມງເຄິ່ງພຸ້ນ ທັງພໍ່ລຸກກໍໄດ້ 4 ໂມງ 5 ໂມງ ຟ້າວສາຍມາໃຫ້ມັນແຫ້ງ. ທາງນີ້ສຸດເລັ່ງແຫຼະ ເພິ່ນພາກັນມັດໄວ້ ໄວ້ເທມື້ອື່ນເຊົ້າ ມື້ອື່ນເຊົ້າແລ້ວແກະແບບໂຕນີ້ແຫຼະ ມາເທເລີຍ. ກະຊິເພື່ອທາງພຸ້ນກໍມີຢູ່ແປ້ນ ແກະໄວ້ແລ້ວ ເພິ່ນກໍຊິມາຕໍ່ນີ້ແຫຼະ ເທຄານນີ້ແຫຼະ ກໍຊິໄດ້ມາປະມານຮອດຫ້ອງນີ້ ແລ້ວກະຢຸດມື້ອື່ນເຊົ້າພຸ້ນແຫຼະ ຈຶ່ງຕໍ່ໃໝ່. ຄານກະຫວ່າງຫຼຸບຫວ່າງໂນນແຫຼະພີ່ນ້ອງ ຕາມພາສາ ທຳເຮັດໄດ້ຫັ້ນແຫຼະ. ໃຊ່ ຄືຊ່າງເພິ່ນກໍບໍ່ຄືດອກ ເຮົາກໍເຮັດເອງແດ່ ເຮົາກໍສ້າງປອມ. ແມ່ນ ເຮັດງົວຢຽບຫວ່າງນຳໄປຖົມ ໃຊ່ແຕ່ງົວນ້ອຍ ງົວເຂົ້າມາກີ້ນີ້ ຫຼາຍແທ້ງົວ ມື້ມາ ກຳລັງມາປົກໄວ້ ປົກໄວ້ ຢ່າລືມລາດລົງເດີ. ບາງເທື່ອກໍອອກໄປດິນຈັດສັນທາງພາມີພຸ້ນແຫຼະ ຫຼາຍ ທາງນັ້ນນະ ຫຍ້າທັນໄດ້ເກີດຊື່ໆ. ແລ້ວກໍເຂົ້າມາພີ້ ຈັ່ງໃດກໍໄປພຸ້ນ. ແມ່ນວ່າມັນເຄີຍເຂົ້າມາຕັ້ງແຕ່ເພິ່ນບຸກເບີກໃໝ່ໆ ມີຫຍ້າມີຫຍັງ ພໍ່ເຂົາເຈົ້າເຄີຍປ່ອຍເຂົ້າມາ. ຄາຍແຕ່ຊ່ວງບຸນແລ້ວເພິ່ນບໍ່ໃຫ້ປ່ອຍ ໂຕລະລ້ານໄດ້ປ່ອຍ. ຢ້ານໄປສົນງານເພິ່ນ. ເບິ່ງໃສ່ພີ່ນ້ອງ ເບິ່ງທາງນີ້ນີ້ ແບບວ່າມັນພໍດີຫຼັກໄຟກັບແດນ ມັນກໍເລີຍໄດ້ເທໃສ່ກັນເລີຍພີ່ນ້ອງ ເພາະວ່າ ໃຫຍ່ໂພດພັດບໍ່ໄດ້. ແມ່ນ ມັນດິນພໍດີກັບຫຼັກໄຟເລີຍ. ເຂົາຄືຝັງໃສ່ແນວນີ້ເດ້ວະ. ເພິ່ນຝັງ ຊິຝັງຢູ່ໃນດິນ ເພິ່ນກໍບໍ່ຝັງ ເພິ່ນຝັງຕົງກັນເລີຍກັບອັນ ພໍດີມັນສື່ກັນເລີຍກັບຫຼັກແດນ. ຕົງກໍບໍ່ຕົງຄັກນະ ຕົງແບບສະຫຼຽງ. ພໍດີ ພໍດີເລີຍ ດິນເຮົາເຂົ້າຫຼາຍ ຢູ່ຫວ່າງກາງກໍບໍ່ແມ່ນ ເຫຼືອມາດິນເຂົາເຈົ້າໜ້ອຍໜຶ່ງ ຫຼັກໄຟກັນ ເຮົາກໍເລີຍໃສ່ເລີຍ. ໃສ່ມຸມເອົາກະ ນີ້ ເຈົ້າຂອງເພິ່ນບໍ່ໄດ້ຍ່າງດອກ ເພິ່ນກໍບອກເພິ່ນແລ້ວ. ເຈົ້າຂອງດິນນີ້ໄດ໋ ລື່ນກັນ. ຂາຍຢູ່ຊະ ມີເຟສລາວ ມີຫຍັງລາວ ໂທບອກ ຖ່າຍໃຫ້ລາວເບິ່ງແຫຼະ ເພາະວ່າ ຢ້ານມີບັນຫາກັນໃນອະນາຄົດ. ຫຼັກໄຟມັນສະຫຼຽງໄປໜ້ອຍໜຶ່ງ. ເລີຍເອົາມຸມນີ້ມາໃສ່ແຈຫຼັກເຮົາ ມຸມນີ້ມັນອອກມາດິນເຂົາ ມຸມນີ້. ປົກກະຕິຫຼັກໄຟນີ້ ຄັນຊິຝັງຢູ່ດິນໃຜກໍຝັງຢູ່ດິນຜູ້ນັ້ນ ອັນນີ້ມັນຖືກແດນ ມັນກໍເລີຍຍາກແດ່ ກໍໄຄແດ່ ດິນເຈົ້າຂອງດິນກໍລື່ນກັນຢູ່ ກໍໂທຫາກັນ ເວົ້າກັນ. ຕອນແລງໆ ກໍອາດຊິລົມໆ ແດ່ພີ່ນ້ອງເອີຍ. ຮ່ອງດຽວນີ້ແຫຼະ. ໄດ້ຫຼາຍ ນີ້ແຫຼະ. ອອກເລີຍ. ພໍດີກະດານພາຍມັນເຊິ່ງ. ແລ້ວອັນນັ້ນເຂົາເດ້ ຮະ ອີຫຍັງກໍ ມັນກະດານອັນນີ້ ກະດານນີ້ຍ້າຍມາທາງເຮົາ ຍ້າຍມານີ້ ນີ້ ຮູມັນນີ້ ນີ້ ກະດານພາຍໃຜສະ? ກະດານເຮົານີ້ແຫຼະ. ເອີ ກໍເອົາເຂົ້າດິນເຮົາພຸ້ນແຫຼະ. ເພິ່ນຊິມາ ບັດຜູ້ຊິມາກວດເດ້ ມັນເຂົ້າມານີ້ ເຂົາ ແມ່ນ ຖືກແລ້ວ ໄປທາງພຸ້ນແຫຼະ. ຊິມາຄາກຳແພງເບິ່ງແນວໃດ. ມັນບໍ່ ມັນໄດ້ກໍ່ກຳແພງໃສ່ ມັນໄດ້ຍ້າຍຢູ່ແລ້ວ. ບໍ່ໄດ້ຈັ່ງຍ້າຍນຳຫຼັງກໍໄດ້. ພຸ້ນແຫຼະ ເພື່ອກໍ່ພຸ້ນລະ. ຈັກບໍ່ຢູ່ນະ ຄັນໄດ້ກະເກນເຂົາຈັກ ແຕ່ລະຢູ່ ໄປຫາສ້ານດິນຊ່ອຍກັນໜ້ອຍ. ຍ້າຍເຂົ້າມາແລ້ວ. ເອົາມາຊິຊະ ສ້ານໃຫ້ເດີ ຊິຢູ່ ມັນແດດລະ ປົດໝວກກ່ອນ. ເອີ ສ້ານນະ ສ້ານນະ ບໍ່ແມ່ນຫຍັງເດີພີ່ນ້ອງ ປົກເຫຼັກ. ໂອ້ ປົກເຫຼັກໄວ້ ຄ້າງຕາໄວ້. ເອົາມາບຸກຈົນມືດພຸ້ນແຫຼະ ແລ້ວ ສ້ານນີ້ເມື່ອຍ ຢູ່ໃຄ ມັນໜັກເລີຍ ເຮັດນຳຫີນນຳຊາຍ. ໃຈສູ້ອີ່ຫຼີ ບໍ່ໄດ້ ບໍ່ລອດ ເຮັດວຽກງານປູນນີ້ນະ ໄປເຊັນຄຸນ້ອຍໆໜຶ່ງ ຫິ້ວຍັງກໍເຈົ້າ. ມື້ນີ້ເນາະ ເຂົາມາສົ່ງ ມື້ນີ້ກໍຍັງຄ່ຳ ໂຕເລີຍ ມາສົ່ງ ຖ້າມີມື້ກໍຄ່ຳ. ໄປຫຼາຍທາງເນາະ ໄປຫຼາຍທາງ ໄປຫຼາຍທາງ ຄົນທີ່ນັ້ນນະ ດິນແດງ. ເຄີຍສັ່ງລາວ ນຳລາວ ແມ່ນເດີ ລື່ນກັນ. ເອົາ ພໍແລ້ວ ມັນໜັກ. ຫີນລຳກໍງາມ. ເອົາເລີຍນະ ບໍ່ມີກ້ອນໃຫຍ່ອີ່ຫຼີອະລໍນະ ແບບກ້ອນພໍດີຫີນລາວ ພໍດີງາມຫີນມັນ. ຫີນບ່ອນອື່ນມັນໂຄໂລໂຄເຄໃຫຍ່ ນ້ອຍໂພດ. ນ້ອຍໂພດກໍບໍ່ໄດ້ ພໍດີ. ເອົາມາຢູ່ຊະ ເອີ ເຮັດຫຍັງຫາ? ອ້ຳ ຄືເປັນອັນນີ້ນີ້ນະ ຮະ ມັນມືດໄດ໋. ເອີ ຈັບຈໍບັດໜຶ່ງ. ເອີ ໄດ້ບໍ່? ພໍນະ ມາບາດນີ້ກໍພໍດີເບິດ ຫີນພີ່ນ້ອງ ເບິດປູນພໍດີ ທີ່ປະສົມໄວ້ ພໍດີສຸດຫ້ອງໜຶ່ງ. ຊິເອົາສຸດບໍ່ນີ້? ເປັນເລມອນອີກຕົວນັ້ນໃຫ້ລອງມາແລ້ວ. ປາດເດີ ຄາບແລງກໍໄດ້ຫຼາຍຫ້ອງເຕີບ ແຕ່ທາງໜ້າ ຄັນສອບໜຶ່ງໄດ້ສອງຮ່ອງປາຍ ຍັງໜ້ອຍໜຶ່ງ. ຕັ້ງແຕ່ມື້ອື່ນພຸ້ນແຫຼະ. ພໍດີພໍກະເທີນ ມີແຕ່ມື້ອື່ນພຸ້ນແຫຼະ ຈະເຂົ້າໄປຢຽບເດີ ແຖວເດີ. ເດ້ ເບິ່ງພີ່ນ້ອງ ຊິໃຫ້ພີ່ນ້ອງເບິ່ງພໍ່ບ່າວເກັ່ງເດີ ຊິຄືກັນຢູ່ບໍ່? ຄືກັນບໍ່? ເດ້ພີ່ນ້ອງ ຄືກັນບໍ່ກັບບ່າວເກັ່ງ? ເບິ່ງເອົາເດີ. ສະບາຍດີ. ມາໄດ້ຈັກມື້ແລ້ວ? ມາແຕ່ວັນທີ 12. ໂອ້ ຍັງຈື່ເນາະ ລອງຖາມຊື່ໆ ໄດ້ ຍັງຈື່ຢູ່. ວັນທີ 14 ແລ້ວ ໄດ້ສາມມື້ແລ້ວເດ້. ມານຳກັນ ເປັນຜູ້ໄປຮັບ ມັກຖາມເບິ່ງ ຍັງຈື່ຢູ່. ຊິຢູ່ອີກຈັກມື້ຈັກສອງ ຊ່ອຍໃຫ້ມັນແລ້ວ. ຊ່ອຍລູກ ແຕ່ເບື້ອງນີ້ກໍຍັງໄຄ ຍັງແຕ່ດ້ານນັ້ນ ຊ່ອຍລູກກ່ອນໃຫ້ມັນແລ້ວຈັກໜ້ອຍ ພໍໄຄ. ຍັງດ້ານນັ້ນກໍໄຄຢູ່. ອີກມື້ໜຶ່ງ ຄືຊິແລ້ວດ້ານ ອີກມື້ສອງມື້ຈັ່ງຊິເມືອ. ຄືຊິບໍ່ຮອດສອງດອກ. ເມຍທາງບ້ານເຈົ້າວ່າຄອງແລ້ວຈັກ ລາວນານໂທກໍແລ້ວພຸ້ນແຫຼະ. ປ້າ ຖ້າລາວບໍ່ໂທໃສ່ມັນແລ້ວພຸ້ນ. ຖ້າລາວໂທມາພຸ້ນແລ້ວ ເມືອເອົາກ້າລົງນ້ຳເລີຍ ໄດ້ເອົາກະປຸກລົງນ້ຳເລີຍ. ແມ່ນ ປຶບປັບເມືອເລີຍ. ເມືອແລ້ວກໍເອົາລົງນ້ຳເລີຍກະປຸກ. ຢ່າຟ້າວໂທມາເດີ ເຖົ້າເຊັງເອີຍ ທາງນີ້ກໍໄດ້. ເຂົາວ່າຫາກະເປີດນ້ຳມື້ນີ້. ຢູ່ເຮືອນກັບແມ່ຢູ່ຜູ້ດຽວ ຢູ່ກັບລູກກັບຫຼານກໍຄົນລະຫຼັງ ພີ່ນ້ອງເອີຍ. ກາງເວັນກໍຈັກມາຢູ່ນຳ ມາຫຼິ້ນນຳຫຼືບໍ່ ຫຼານກໍໄດ້. ເຂົາກໍສົ່ງແລງສົ່ງງາຍ. ໄຄຢູ່ດອກ. ແຕ່ວ່າບັດນອນເດ້ ນອນຜູ້ດຽວ. ນອນຜູ້ດຽວ ຄົນມັກຜັນກາງຄືນເນາະ. ເພິ່ນກຳລັງກັນພາກັນເວົ້າວ່າຊິເທຕໍ່ຫຼືຢຸດເນາະ. ພໍດີປູນກໍເບິດ. ທາງໜ້າພີ່ອ້າຍເພິ່ນກຳລັງໄປກ່ອຍປູນໜ້ອຍໜຶ່ງ ມາເທຫ້ອງມັນບໍ່ເຕັມ. ສຳລັບຄລິບນີ້ ບ່າວເກັ່ງກໍຊິຂໍລາລົງພຽງເທົ່ານີ້ເດີພີ່ນ້ອງ. ຝາກເປັນກຳລັງໃຈ ກົດໄລກົດແຊໃຫ້ບ່າວເກັ່ງແດ່ເດີ. ສຳລັບຄລິບນີ້ກໍຂໍລາລົງແລ້ວ. ສະບາຍດີ.